ເຮົາພົບກັບດີເຄນຳໂນໜຶ່ງເນາະທຸກຄົນເນາະ. ມື້ນີ້ເນາະ ຊິມາແນະນຳສຳລັບມືໃໝ່ເນາະທຸກຄົນເນາະ. ແນ່ນອນເນາະທຸກຄົນເນາະ ເນື້ອຫາທັງໝົດທັງມວນບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເນາະ. ທຸກການລົງທຶນ ຫຼືວ່າການເທຣດກໍມີຄວາມສ່ຽງເຊັ່ນດຽວກັນທຸກຄົນເນາະ. ອັນນີ້ຈະເປັນຫົວຂໍ້ເນາະ ສາມຫົວຂໍ້ຫຼັກໆເນາະ ສຳລັບມືໃໝ່ທີ່ຈະເຂົ້າມາເນາະ. ໃຜທີ່ເປັນຄົນເກົ່າແລ້ວ ເຮົາໄດ້ປະຕິບັດຕາມຫຼືບໍ່ ຖ້າບໍ່ປະຕິບັດຕາມແລ້ວ ຫຼືວ່າເທຣດແລ້ວຍັງບໍ່ສຳເລັດເນາະ ລອງມາປະຕິບັດຕາມຄລິບຂອງບົດຮຽນນຳນີ້ເບິ່ງເນາະທຸກຄົນເນາະ. ເນາະ ສະນັ້ນເນາະ ເນື້ອຫາໃນຊ່ອງຢູທູບຂອງນຳເນາະ ຢ່າລືມຕິດຕາມເນາະ ເພື່ອບໍ່ພາດເນື້ອຫາຂ່າວສານໃໝ່ໆເນາະ. ມີຄລິບຮຽນຮູ້ຢູ່ຕະຫຼອດ ມີບົດຮຽນຕະຫຼອດເນາະ ມີເປັນໄຟລ໌ໃຫ້ສຶກສາພ້ອມເນາະທຸກຄົນເນາະ. ສະນັ້ນເພື່ອບໍ່ພາດເນື້ອຫາເນາະ ເນື້ອຫາບາງເນື້ອຫາຈະເຫັນສະເພາະຜູ້ຕິດຕາມເດີເນາະ. ສະນັ້ນເຊີນຊວນໃຫ້ກົດຕິດຕາມຊ່ອງດີເຄນຳໂນໜຶ່ງເນາະ ເພື່ອບໍ່ພາດເນື້ອຫານະ. ເອົາ ເຂົ້າບົດຮຽນກັນເນາະ ທີໜຶ່ງເນາະທຸກຄົນເນາະ ສຳລັບມືໃໝ່ກໍຄືຝຶກສອບກັບເດໂມເນາະທຸກຄົນເນາະ. ເລີ່ມຈາກເດໂມ 5-7 ວັນກ່ອນເນາະ ເພື່ອໜຶ່ງ ທຳຄວາມເຂົ້າໃຈລຶ້ງກັບລະບົບເນາະ ລຶ້ງກັບກຣາຟ ລຶ້ງກັບໄລຍະເວລາ ລຶ້ງກັບໃຫ້ເຮົາໄດ້ມີເວລາໄດ້ສຶກສາເນາະ. ຕົວນີ້ບາງຄົນນີ້ຝຶກມື້ໜຶ່ງສອງມື້ກະເທຣດໄປແລ້ວເນາະທຸກຄົນເນາະ ອີ່ຫຍັງຕ່າງໆເນາະ. ຫຼັງຈາກຝຶກຊ້ອມ 5-7 ວັນແລ້ວ ເຮົາກໍຈະຝຶກເດໂມຕັ້ງເປົ້າໝາຍເນາະ ຕາມສະເຕັບຂອງການບໍລິຫານທຶນເນາະ. ເຮົາອາດຈະລອງ 10 ຫຼຽນບໍ ລອງຝຶກເດໂມ 10 ຫຼຽນເບິ່ງ ແບບນີ້ເປັນຕົ້ນເນາະ. ສອງເນາະ ເລີ່ມຕົ້ນດ້ວຍເງິນຈຳນວນນ້ອຍເນາະ ຝາກເງິນຂັ້ນຕ່ຳໃນເບື້ອງຕົ້ນ ເພື່ອທົດລອງ ເຊັ່ນ 5 ຫາ 10 ຫຼຽນ ບໍ່ໃຫ້ຝາກເກີນນັ້ນເນາະ 5 ຫຼຽນກໍໄດ້ 10 ຫຼຽນກໍໄດ້ ແນວຕ່າງໆເນາະ. ຕົວນີ້ກໍຄືຢູ່ໃນເກນຂອງການບໍລິຫານທຶນນັ້ນເອງເນາະ. ເພື່ອຫຍັງ? ເພື່ອທົດລອງເນາະ ຫຼັງຈາກເຮົາຝຶກແລ້ວທົດລອງ ຖ້າເຮົາຮູ້ສຶກວ່າມັນບໍ່ແມ່ນ ເຮົາກໍແຄ່ເຊົາ ບໍ່ໄປຕໍ່ເນາະທຸກຄົນເນາະ. ອັນນີ້ເນາະ ບໍ່ແມ່ນວ່າ ໂອ້ ບໍ່ເຄີຍເທຣດ ຝາກເງິນເຂົ້າເທື່ອລະພັນ ສອງສາມພັນຫຼຽນເນາະ ເພື່ອມັນເປັນໄປໄດ້ຍາກເນາະທຸກຄົນເນາະ. ແບບນັ້ນໂອກາດທີ່ຈະລົ້ມເຫຼວນີ້ສູງແຮງເນາະທຸກຄົນເນາະ. ຕໍ່ມາເດ້ເນາະ ຕັ້ງເປົ້າໝາຍທີ່ເປັນຈິງເນາະ ບໍ່ຕ້ອງຕັ້ງລາຍໄດ້ທຸກມື້ເນາະ ຕັ້ງເປົ້າໝາຍແລ້ວເກັບ 1% ຂອງພອດເນາະ ກໍຄື 1% ຂອງພອດຂອງເຮົາເນາະ. ຕົວຢ່າງ 100 ຫຼຽນ ເກັບ 1 ຫຼຽນ ແບບນີ້ເປັນຕົ້ນເນາະ ເກັບ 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 ສົມມຸດວ່າ 100 ກັບ 10 ຫຼຽນ ກໍເກັບ 1.1 ຫຼຽນເນາະ 200 ຫຼຽນ ກໍເກັບ 2 ຫຼຽນເນາະ ຕໍ່ມື້ ອີ່ຫຍັງຕ່າງໆເນາະ. ອາດຈະບໍ່ໄດ້ໄດ້ທຸກມື້ກໍໄດ້ເນາະ ເຮົາກໍຄ່ອຍເຂົ້າໃຈເນາະ ແຕ່ວ່າເຮົາພະຍາຍາມຕັ້ງແບບນີ້ເນາະທຸກຄົນເນາະ. ສຳລັບຄົນເລີ່ມຕົ້ນເນາະ ຕ້ອງເລີ່ມຕົ້ນຊ້າໆເນາະ ລະມັດລະວັງເນາະ ເອີ້ນວ່າເຮົາຕ້ອງຄິດເຖິງຄວາມສຳເລັດໃນໄລຍະຍາວເນາະ. ຖ້າຫາກວ່າ ໂອເຄ ເຮົາໃຊ້ເວລາ 5-7 ວັນເນາະ ຢາກຈະສຳເລັດເລີຍ ມັນເປັນໄປໄດ້ຍາກເນາະ. ສະນັ້ນເຮົາຕ້ອງຝຶກເນາະ ຝຶກເນາະ ຕັ້ງເປົ້າໝາຍເນາະ ຕົວຢ່າງວ່າພອດ 50 ຫຼຽນ ກໍເກັບມື້ລະ 1 ຫຼຽນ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 ໄປເນາະ ຈົນຮອດ 100 ຫຼຽນ ແລ້ວກໍເກັບ 1 ຫຼຽນຄືເກົ່າເນາະ. ເພື່ອຫຍັງ? ເພື່ອຄວາມເຄີຍຊິນ ແລ້ວກໍຊິນເຄີຍກັບຕະຫຼາດນັ້ນເອງເນາະທຸກຄົນເນາະ. ສະນັ້ນມືໃໝ່ທັງຫຼາຍເນາະ ໃຜທີ່ວ່າມອງຂ້າມສິ່ງເລັກໆນ້ອຍໆແບບນີ້ເນາະ ໃຫ້ກັບມາເບິ່ງຄືນເນາະ. ສະນັ້ນເນາະ ຖ້າຫາກວ່າ ໂອເຄ ເຮົາຝຶກເດໂມອີ່ຫຍັງຈົນຊິນແລ້ວເນາະ ຕ່າງໆ ເຮົາກໍສາມາດເລີ່ມດ້ວຍເງິນຈິງໄດ້ເນາະທຸກຄົນເນາະ. ແຕ່ວ່າໃຫ້ເລີ່ມດ້ວຍຈຳນວນນ້ອຍ ບໍ່ໃຫ້ເລີ່ມຈຳນວນຫຼາຍເດີເນາະ. ມີກຳໄລ 1 ຫຼຽນ ແລ້ວກໍພະຍາຍາມຖອນອອກອີ່ຫຍັງຕ່າງໆແບບນີ້ເນາະ ແລ້ວລອງໄປຈັບຈ່າຍ ໄປຊື້ກິນຊື້ຢູ່ຊື້ກິນເບິ່ງ ມັນຈ່າຍໄດ້ບໍ່ ອີ່ຫຍັງແບບນີ້ເນາະ. ເນາະ ສະນັ້ນອັນນີ້ກໍເປັນການແນະນຳສຳລັບມືໃໝ່ເນາະ ເຮົາຕ້ອງຄວາມເຂົ້າໃຈເນາະ. ມືໃໝ່ເຮົາຕ້ອງຮູ້ບິດຄອຍແມ່ນຫຍັງ ບລັອກເຊນແມ່ນຫຍັງເນາະ ເອັກເຊນແມ່ນຫຍັງເນາະ ແທ່ງທຽນອີ່ຫຍັງຕ່າງໆ ເຮົາຕ້ອງລຶ້ງເນາະ. ເອີ້ນວ່າກຣາຟມັນສະວິງເປັນແບບໃດ ອິນດິເຄເຕີມັນເປັນແບບໃດເນາະ ການບໍລິຫານທຶນເປັນແບບໃດ ເຮົາຕ້ອງຝຶກກ່ອນເນາະ ແລ້ວຄ່ອຍທົດລອງເງິນຈິງກັນເນາະ. ຖ້າຝຶກແລ້ວຮູ້ສຶກວ່າບໍ່ໂອເຄ ແມ່ນບໍ່ໃຫ້ທົດລອງເງິນຈິງເລີຍ ໃຫ້ຢຸດເນາະທຸກຄົນເນາະ. ອັນນີ້ກໍຈະເປັນການແນະນຳສຳລັບມືໃໝ່ເນາະ. ທຸກໆການລົງທຶນມີຄວາມສ່ຽງເນາະ ນຳເອງເນາະ ບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນເນາະ ຢ້ຳເຊັ່ນເຄີຍເນາະທຸກຄົນເນາະ. ເພື່ອບໍ່ພາດເນື້ອຫາຂ່າວສານທີ່ດີ ຄຣິບໂຕເຄີເຣນຊີເນາະ ຢ່າລືມຕິດຕາມຊ່ອງດີເຄນຳໂນໜຶ່ງເນາະ ບໍ່ວ່າຈະເປັນໃນແອັບແດງເນາະ ແລ້ວກໍໃນຕິກຕັອກເນາະ ໃນຢູທູບກັບຕິກຕັອກຫັ້ນແຫຼະເນາະ. ສຳລັບຄລິບນີ້ວ່າປະມານນີ້ເນາະ ແລ້ວພົບກັນໃນອີພີຕໍ່ໄປ. ດຽວອີພີຕໍ່ໄປຈະເອົາຫຍັງມາແຊ ຢ່າລືມກົດຕິດຕາມເນາະ. ໃກ້ຈະຮອດ 10,000 ຄົນແລ້ວເນາະ ດຽວຮອດ 10,000 ຄົນ ນຳຈະແຈກໄຟລ໌ບົດຮຽນໃຫ້ເນາະ. ເພາະວ່າປຶ້ມນີ້ເບິດລະເນາະ ປຶ້ມນີ້ເບິດລະເນາະ. ນຳບໍ່ໄດ້ເຮັດຂາຍ ເຮັດໃຫ້ແຈກເປັນຄວາມຮູ້ກັບຄົນທີ່ຢາກຈະສຶກສາ ແຈກເອັຟຊີແທ້ໆເນາະທຸກຄົນເນາະ. ສຳລັບຄລິບນີ້ວ່າປະມານນີ້ເນາະ ແລ້ວພົບກັນໃນອີພີຕໍ່ໄປເດີ ບາຍບາຍ.